ສະບາຍດີເນາະ, ມື້ນີ້ຂ້າພະເຈົ້າມາຢູ່ທີ່ບ້ານສໍ້ເນາະ, ວັນທີ 7 ເດືອນ 5 2019 ເຊິ່ງຕອນນີ້ກຳລັງເອົາທີມງານເພື່ອຈະມາບິນສຳຫຼວດພື້ນທີ່ເນາະ. ທີ່ທ່ານເຫັນຢູ່ຕອນນີ້ ທີ່ຂ້າພະເຈົ້າໄດ້ມາໃນຕອນນັ້ນ ກໍຄືໄດ້ມາຢູ່ພື້ນທີ່ບ້ານສໍ້ທີ່ໄດ້ບຸກເບີກເພື່ອເຮັດ ກະເສດເນາະ, ກະເສດການປູກຝັງ ແລ້ວກະລ້ຽງປາເນາະ. ເຫັນເນາະ ໂຕນີ້ທີ່ວ່າທົ່ງນາທີ່ຂ້າພະເຈົ້າໄດ້ຖ່າຍໃນຄລິບກ່ອນໆໜ້ານີ້. ມາມື້ນີ້ແມ່ນຊິມາເກັບພາບໂດຍລວມ ເພື່ອເຮັດເປັນແຜນທີ່ຈະໃຫ້ກັບທາງ ພາກລັດໃຫ້ເພິ່ນເບິ່ງເນາະ ວ່າຂອບເຂດເຮົາທີ່ຈະເຮັດສຳປະທານ ແລ້ວກະ ໂຕນີ້ບໍ່ແມ່ນສຳປະທານເນາະ, ແມ່ນພື້ນທີ່ທີ່ເຮົາມາບຸກເບີກ ແລ້ວກະຊື້ພື້ນທີ່ດິນນີ້ ເພື່ອເຮັດກະເສດໂດຍກົງເລີຍເນາະ. ໄຊດອນເປັນຕົ້ນຫາ ກຳລັງບິນເພື່ອສຳຫຼວດເນາະ, ທ່ານເຫັນນີ້ລະ. ດຽວເຮົາກະຊິມາເກັບພາບໂດຍລວມນຳກັນເນາະ. ສຳລັບບ້ານສໍ້ນີ້ມີປະຊາຊົນຢູ່ປະມານ300 ກວ່າຄອບຄົວ ເທົ່າທີ່ຂໍ້ມູນທີ່ເລົ່າໃຫ້ຟັງເນາະ, ຍັງກຳໄດ້ບໍ່ລະອຽດ. ກະຫຼັງຈາກນັ້ນເຮົາຊິເຮັດເປັນແຜນ ແລ້ວກະຊິໃຫ້ທຸກທ່ານໄດ້ຮູ້ ແລະ ເຫັນຂໍ້ມູນທັງໝົດເນາະ. ເຊິ່ງປັດຈຸບັນນີ້ກະໄດ້ມີທຶນຊ່ອຍເຫຼືອຈາກປະເທດຈີນມາເຮັດ ແລ້ວກະມາສ້າງເສັ້ນທາງໝົດອ້ອມໝູ່ບ້ານນີ້ເນາະ, ເປັນປູຢາງວ່າຊັ້ນຊະ ໃຫ້ກັບປະຊາຊົນບ້ານສໍ້ ເພື່ອວ່າໜ້າຈະເນາະ ເປົ້າໝາຍຈະໃຫ້ບ້ານສໍ້ເປັນບ້ານກະເສດຕົ້ນແບບເນາະ ຢູ່ໃນນະຄອນຫຼວງວຽງຈັນ. ເຊິ່ງຕອນນີ້ໂດຣນກໍໄດ້ບິນໄປແລ້ວເນາະ, ຈະໄປຖ່າຍເກັບຢູ່ທີ່ດ້ານປາກທາງຮ່ອມເຂົ້າບ້ານເນາະ ມາທີ່ນີ້. ດຽວຈົບຄລິບນີ້ ຂ້າພະເຈົ້າຊິໄດ້ເດີນທາງໄປຕໍ່ເນາະ ໄປບ້ານວັງມ້າເພື່ອເກັບພາບ. ບາຍບາຍ.